ຕອນນີ້ກະກຳລັງເດີນທາງໄປທີ່ໂຮງແຮມ. ຂີ່ຍົນມາກະ 5 ຊົ່ວໂມງປາຍ ເກືອບ 6 ຊົ່ວໂມງ ຈາກບອສຕັນມານີ້ເນາະ ກະເຕີບໜຶ່ງເນາະ ເມື່ອຍ. ມີໃຜເດົາອອກບໍ່ນີ້ວ່າຢູ່ໃສ? ແມ່ນແລ້ວ ອັນນີ້ແມ່ນລາສເວກັສເນາະ. ທຣິບນີ້ກະພາກັນມາທ່ຽວລາສເວກັສ ແຫຼ່ງຊັອບປິງ ແລ້ວກະຄາສິໂນພຽບແຫຼະຢູ່ນີ້ນະ. ຄລິບນີ້ກະເປັນຄລິບມື້ວານນີ້ ມື້ນີ້ຫາແຕ່ໄດ້ມາພາກສຽງລົງ ເບິ່ງສຽງກະຍັງແຫບໆຢູ່ ເພາະວ່າຈັດໜັກຈັດເຕັມຫຼາຍມື້ວານນີ້. ພໍພາກັນມາຮອດໂຮງແຮມ ແລ້ວກະພາກັນປ່ຽນເຄື່ອງອອກມາເລາະເບິ່ງວິວໂຕນີ້ຫັ້ນນະ. ທ້າວຖາມຢູ່ໄດ໋ວ່າຢາກລ່ອງເຮືອຖ່າຍຮູບໄວ້ເບິ່ງບໍ່ ໄດ້ວິວມັນງາມໆ. ແຕ່ກະບໍ່ໄດ້ຖ່າຍຊ້ຳມື້ນີ້ນະ ເພາະວ່າເວລາເຮົາບໍ່ມີພໍຫັ້ນນະ ເພາະວ່າຈອງຮ້ານອາຫານໄວ້ຕອນ 6 ໂມງ ແລ້ວກະຈອງຄອນເສີດໄວ້ຕອນ 8 ໂມງເຄິ່ງ. ດຽວນີ້ນີ້ກະຊິຮອດ 6 ໂມງແລ້ວ ກະຕ້ອງໄດ້ພາກັນໄປກິນເຂົ້າກ່ອນ. ຫຼັງຈາກນັ້ນກະໄປເບິ່ງຄອນເສີດ. ຄອນເສີດໂຕນີ້ນະ ບອກໄດ້ເລີຍວ່າມ່ວນໆແຫຼະ. ຜູ້ໃດທີ່ມັກຟັງຄື້ນເພງຢາດຣັອກເຣດິໂອຫັ້ນນະ ແບບວ່າ ໂອ້ຍ ບໍ່ຢາກໃຫ້ພາດເລີຍ ແບບວ່າເຂົາເຈົ້າຮ້ອງມ່ວນຂະໜາດເລີຍ ແບບວ່າ ໂອ້ຍ ບໍ່ຈັກຊິວ່າຈັ່ງໃດ ແບບຄັກມ່ວນຫັ້ນນະ. ກະຢາກເປີດສຽງເພງໃຫ້ຟັງຢູ່ໃດ໋ ແຕ່ກະຢ້ານມັນຕິດລິຂະສິດເພງຂອງເຂົາເຈົ້າຫັ້ນນະ ກະເລີຍຕ້ອງໄດ້ມອດສຽງຈັ່ງຊີ້ໄວ້. ແບບວ່າມື້ນີ້ຫັ້ນ ພາກັນແບບວ່າລອງເດຂະໜາດ ເດີນທາງມາຕັ້ງແຕ່ເຊົ້າເນາະ ຊົ່ວມາຮອດຈຸດນີ້ນີ້ກະພາກັນເມື່ອຍ ເມື່ອຍຂະໜາດເລີຍ ທັງເມື່ອຍ ທັງເມົາ ທັງມ່ວນ ທັງຢາກນອນ ແຕ່ກະຍັງບໍ່ທັນໄດ້ໄປນອນໄດ໋ນີ້. ຫຼັງຈາກທີ່ຄອນເສີດແລ້ວເນາະ ກະປະມານຢູ່ 2 ຊົ່ວໂມງນີ້ແຫຼະ. ຫຼັງຈາກຄອນເສີດແລ້ວກະພາກັນກັບໄປທີ່ໂຮງແຮມ ໄປຄາສິໂນຕໍ່ອີກມື້ນີ້. ພໍກັບມາຮອດຄາສິໂນກະພາກັນຕາແຈ້ງ ພາກັນຫຼິ້ນຕື່ມໄປອີກຫຼາຍຊົ່ວໂມງຢູ່ກ່ອນຊິຂຶ້ນໄປນອນ. ມາຄາສິໂນນີ້ກະບໍ່ໄດ້ມີແຕ່ເກມໂບ້ເນາະ ມັນມີຫຼາຍຢ່າງໃຫ້ເຮົາເຮັດ ໃຫ້ເຮົາຫຼິ້ນ ບໍ່ວ່າຈະເປັນກິດຈະກຳຍາມມື້ຄ່ຳ ມື້ຄືນ ມື້ເວັນ ເອົາດໍ ອິນດໍ ຈັ່ງຊີ້ນະ ມັນມີຫຼາຍຢ່າງໃຫ້ເຮົາເລືອກເຮັດເລືອກຫຼິ້ນເນາະ. ອັນນີ້ກະເປັນວິວກາງຄືນ ກຳລັງຂີ່ລົດກັບໄປໂຮງແຮມຫັ້ນລະເດ້. ຄລິບນີ້ກະເປັນການທ່ຽວມື້ທຳອິດທີ່ມາຮອດລາສເວກັສຂອງທ່ຽວນີ້ເນາະ ແລ້ວເບິ່ງມື້ອື່ນນີ້ຊິມີອີ່ຫຍັງແດ່ກະຍັງບໍ່ຮູ້ເລີຍ ເພາະວ່າທ້າວບໍ່ບອກຫັ້ນນະ ວ່າທ້າວບຸກອີ່ຫຍັງ ໂຊອີ່ຫຍັງຈັ່ງໃດແດ່ ທ້າວວ່າເຊີໄພຣສ໌ວ່າຊັ້ນເດ້. ໂອເຄເນາະ ຄລິບນີ້ເນກະໄປກ່ອນ ແລ້ວພໍ້ກັນໃໝ່ຄລິບໜ້າເດີ. ຄລິບວິດີໂອມື້ນີ້ກະຕອນມາເບິ່ງຄືນນີ້ກະບໍ່ຮູ້ວ່າເປັນຈັ່ງໃດແຫຼະເນາະ ມັນເປັນຄືມົວໆ ບໍ່ແຈ້ງບໍ່ໃສຫັ້ນນະ ເປັນສັ່ນໆຢູ່ ອາດຈະເປັນເພາະແບບວ່າເຮົາເມື່ອຍຫັ້ນນະ ລະມືສັ່ນ ລະກະເລີຍຖ່າຍອອກມາບໍ່ງາມ ກະອົດເບິ່ງເອົາເດີ. ໂອເຄເນາະ ໄປກ່ອນ ບາຍບາຍ.